ລາວຮັກລາວ ຫຼື ພໍ່ບ້ານພຽງໄຟ ຂໍວິງວອນປາດຖະໜາໃຫ້ພີ່ນ້ອງລາວພົ້ນທະເລທົ່ວທຸກມຸມໂລກ ຈົ່ງມີແຕ່ສຸຂະພາບເຂັ້ມແຂງ, ປາສະຈາກໂລກໄພໄຂ້ເຈັບ. ຖ້າມີຄອບຄົວ ກໍເປັນຄອບຄົວທີ່ໝັ້ນຄົງຮັດແກ່ນ, ຮັກກັນເມື່ອເຖົ້າ ຫວານຄືນ້ຳຕານກົ້ນແກ້ວ ພີ່ນ້ອງ. ໃຫ້ປະຄົງຍຶດໝັ້ນໃນສິນທຳ, ນຳພາຄອບຄົວໃຫ້ໄປຢູ່ລອດຕະຫຼອດຝັ່ງ ພີ່ນ້ອງ. ຄອບຄົວຄືດ່ານສຸດທ້າຍຂອງເຮົາ, ເນື່ອງຈາກວ່າພວກເຮົາໄດ້ເສຍປະເທດຊາດບ້ານເມືອງມາແລ້ວ. ສິ່ງທີ່ເຫຼືອສຸດທ້າຍຄືຄອບຄົວ ລູກເມຍ ເປັນດ່ານສຸດທ້າຍເນາະ. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າກໍບໍ່ໄດ້ເຂົ້າມານີ້ດົນຫຼາຍໆແລ້ວ, ກໍມີໂອກາດດີໄດ້ກັບເຂົ້າມາໃໝ່ພີ່ນ້ອງ. ເນື່ອງຈາກວ່າບັນຫາສຸຂະພາບ, ຄວາມຕ້ອງການໃນຊີວິດ, ບັນຫາຄອບຄົວ, ຫຼາຍສິ່ງຫຼາຍຢ່າງພີ່ນ້ອງ. ຄົນເຮົາເກີດມາ ມີທີ່ຢູ່, ມີຄວາມຕັ້ງໃຈ, ມີສະພາບຊະຕາຊີວິດແຕກຕ່າງກັນ. ເຖິງຈະເປັນແນວໃດ ກະສະຫວັນເປັນຜູ້ລິຂິດໄວ້ແລ້ວພີ່ນ້ອງ. ຂ້າພະເຈົ້າຢາກຈະມາຕໍ່ ຫຼື ອະທິບາຍເລື່ອງການເປັນສະຫະພັນອິນໂດຈີນ ຈາກຂໍ້ມູນຂອງທ່ານຟຣີດູແມນເນາະ, ແຕ່ກໍຂໍຕິດໜີ້ໄວ້ພີ່ນ້ອງ, ເອົາປາໄວ້ລອບສອງ, ຈະໃຊ້ເທິງຕົ້ນເທິງດອກພີ່ນ້ອງ. ກ່ອນອື່ນໝົດຂໍສະບາຍດີບັນດາສະມາຊິກ ຜູ້ຊົງຄຸນນະວຸດທິ ນັກຫົວຊາດນິຍົມ, ພີ່ນ້ອງລາວພົ້ນທະເລ, ພີ່ນ້ອງລາວນອກລາວໃນ, ນັກສືບນັກສອດແນມ, ຜູ້ບໍ່ສັງກັດພັກ ທຸກເພດທຸກໄວ ໃນທີ່ນີ້ດ້ວຍພີ່ນ້ອງ. ມື້ນີ້ຂ້າພະເຈົ້າຈະມາຖາມ, ໃສ່ຄຳຖາມ, ຖາມເຮົາເອງວ່າ ພວກເຮົາມາຢູ່ນີ້ໄດ້ວິທີໃດ? ເປັນຫຍັງມັນເປັນຈັ່ງຊັ້ນ? ມັນເກີດມາຈາກໃສພີ່ນ້ອງ? ຄຳຖາມສາມຢ່າງນີ້ ດູເໝືອນເບິ່ງເຜີນໆ ຈະເປັນຄຳຖາມສະບາຍພີ່ນ້ອງ, ງ່າຍດາຍ. ແຕ່ຖ້າເຮົາອ່ານວິເຄາະວິໄຈໃໝ່, ມັນເປັນຄຳຖາມໝາຍເຖິງໜ້າຕາພາບພົດອະດີດຕະການ ແລະ ອະນາຄົດຂອງຊາດເຮົາ, ເທິງຜ່ານມາ ເທິງອະນາຄົດພີ່ນ້ອງ. ສຳຄັນທີ່ສຸດໃນຄວາມເປັນຊາດລາວ ວ່າເຮົາມາວິທີໃດ, ເຮົາຮຽນຫຍັງແດ່ຈາກບົດຮຽນຄວາມຜິດພາດໃນອະດີດພີ່ນ້ອງ. ຂ້າພະເຈົ້າໄດ້ເຂົ້າໄປອ່ານປະຫວັດສາດ, ເບິ່ງວິດີໂອຢູທູບ, ຟັງວິທະຍຸເອເຊຍເສລີ, ຟັງປະຫວັດສາດລາວ, ໄດ້ເຂົ້າມາລວບລວມ ກັ່ນກອງ ຄືເຂົ້າຊາວປີພີ່ນ້ອງ, ຄືຢາກິນິນ ເປັນຢາສຸດທ້າຍພີ່ນ້ອງ, ເປັນເມັດສຸດທ້າຍ. ພວກເຮົານີ້ ຄົນລາວໝົດປະເທດນີ້ ແມ່ນພວກເຮົາເສຍສົງຄາມຈິດຕະສາດ ໃຫ້ແກ່ໂລກສັງຄົມນິຍົມ, ໃຫ້ແກ່ນັກການເມືອງ ຢູ່ໃນຄາບໂຈນ. ດັ່ງນັ້ນແລ້ວ ສັງຄົມການເປັນຢູ່ຂອງຊາດເຮົາຈຶ່ງຖືກເອືອບ, ຖືກເຄືອບ, ເອືອບຄືເອືອບຊີ້ນພີ່ນ້ອງ, ເອືອບເຄືອບ, ຫຼໍ່ຫຼອມ, ແຊ່ມາເຟຍ ຍັດເຂົ້າໂພນ ໃຫ້ສັງຄົມຂອງຊາດເຮົາຫັນເຫ ໄປນິຍົມຊົມຊອບໂລກສັງຄົມນິຍົມ, ໄປນິຍົມຊົມຊອບແນວລາວຮັກຊາດ, ໄປນິຍົມຊົມຊອບພວກຝ່າຍຊ້າຍ, ພວກໂຕນເຂົ້າປ່າ, ພວກໄປຮຽນໂລກສັງຄົມນິຍົມ, ໄປນິຍົມຊົມຊອບສະເດັດ ເຈົ້ານັ້ນເຈົ້ານີ້ພີ່ນ້ອງ, ເກີດຊັງພວກຝ່າຍຂວາ, ຕາມອງແຕ່ພວກຝ່າຍຂວາ, ເຖິງແມ່ນວ່າພວກຝ່າຍຂວາຫັ້ນ ຊິໄປຜູກຄໍຕໍ່ແຂນ ທຳບຸນທຳສິນປ່ອຍນົກ ກໍວ່າພວກນີ້ນີ້ຂາຍຊາດ ຊິໄປປະຕິວັດ ຊິມາທຳລາຍສັນຕິພາບ ສັນຍາສັນຕິພາບວຽງຈັນ 1973 ຄືເຮົາເຫັນບົດຄວາມການໃຫ້ການຂອງທ່ານພັນເອກຄຳແທ່ງ ຫຼັງຈາກພະນາຖານສີສຸກໄດ້ໂຕນໜີມາເມືອງໄທໃນຕອນເຊົ້າລະ ຕອນແລງມາຍັງຢ້ານຢູ່ ຢ້ານສີສຸກນີ້ນຳຄະນະເຂົ້າມາສ້າງຄວາມກໍ່ກວນ ທຳລາຍສັນຕິພາບວຽງຈັນ ພີ່ນ້ອງ. ໝາຍຄວາມວ່າໃຈເຮົາຫັ້ນ ມັນມີອະຄະຕິແລ້ວ. ພວກຝ່າຍຂວານີ້ຄືພວກຊົ່ວຂາຍຊາດ. ສະຫະລັດອາເມລິກາຄື warmonger ພວກກະຫາຍສົງຄາມ. ສົງຄາມຫວຽດນາມນີ້ຄືສົງຄາມອາເມລິກາ. ຂ້ອຍບໍ່ຕ້ອງຕີ ປະໃຫ້ອາເມລິກາຕີ ປະໃຫ້ອາເມລິກາ did all dirty work ພີ່ນ້ອງ. ພວກເຮົາເຫັນກົງຈັກເປັນດອກບົວ ພີ່ນ້ອງ ເຫັນກົງຈັກເປັນດອກບົວຂະໜາດ ຄົນທີ່ມີຄວາມຮັກຊາດ ຄືທ່ານນາຍພົນພູມີ ບໍ່ເຫັນດີກັບສະຫະລັດອາເມລິກາຈະມາຕັ້ງຖານທັບຢູ່ໃນເມືອງລາວ ຍ້ອນບໍ່ຢາກເອົາເມືອງລາວນີ້ເປັນຖານຈູດຂະບວນສົງຄາມ ບ່ອນທົດລອງສະຕາວຸດລະເບີດຂອງຕ່າງປະເທດ ບໍ່ຕ້ອງການ ພີ່ນ້ອງ. ແຕ່ການຕັດສິນໃຈອັນນີ້ ບໍ່ມີຄົນລາວລຸ້ນໃໝ່ເຫຼື້ອມໃສ ເຫັນດີໃນຄວາມຮັກຊາດຂອງທ່ານອະດີດນາຍພົນພູມີ ໜໍ່ສະຫວັນ ພີ່ນ້ອງ. ແຕ່ກົງກັນຂ້າມ ພວກເຮົາໄປແຫ່ເຫີນເປີເປີ ວ່າທ້າວສຸພານຸວົງນັ້ນຄືວີລະຊົນຜູ້ຍິ່ງໃຫຍ່ຂອງຊາດ, ທ້າວໄກສອນນັ້ນຄືວີລະຊົນຜູ້ຍິ່ງໃຫຍ່ຂອງຊາດ, ຜູ້ດຶງເອົາແກ້ວເຂົ້າມາຈູດເຫຼົ້າເຜົາຜານປະເທດຊາດບ້ານເມືອງ. ມັນເປັນໄປໄດ້ວິທີໃດ ພີ່ນ້ອງ? ຂ້າພະເຈົ້າໄດ້ຄິດກັ່ນກອງຊອກຄຳຕອບມາ. ພວກເຮົາແມ່ນຫຼົງສະເໜ່ ເຄຄວນ ຕາຍຍ້ອນມານຍາ ເພາະວ່າມັນມີນັກການເມືອງຢູ່ໃນຄາບໂຈນ ໃສ່ໜ້າກາກມາຫົກໜ້າກາກ ພີ່ນ້ອງ ຫົກໜ້າກາກ ຜ້າພົມຫົກໜ້າ ພີ່ນ້ອງ ແຕ່ໜ້າທີເຈັດເຮົາບໍ່ຮູ້. ສະໄໝກ່ອນຍັງເປັນຄຳປຣິດສະໜາຢູ່. ດຽວຂ້າພະເຈົ້າຈະອະທິບາຍວ່າມັນມີໜ້າໃດແດ່ ພີ່ນ້ອງ. ໜ້າທີໜຶ່ງ ເປັນໜ້າສຳຄັນທີ່ສຸດ. ນັກການເມືອງຜູ້ນີ້ແມ່ນມາຈາກເຊື້ອເຈົ້າ ພີ່ນ້ອງ. ຖ້າຫາກມາຈາກເຊື້ອເຈົ້າ ຕາມປະເພນີຮີດຄອງຄົນລາວເຮົາ ເຮົາພວກແມ່ນໃຫ້ການນັບຖືເຊື້ອເຈົ້າ ວ່າເພິ່ນເປັນຄົນຮູ້ຜູ້ດີ ມີສິນທຳ ຈົນເຖິງຂັ້ນເອີ້ນສະເດັດ ເອີ້ນທຸອ້າຍ ທຸພໍ່. ເຮົາບໍ່ຄິດບໍ່ຝັນເລີຍວ່າ ພວກເຊື້ອເຈົ້າພວກນີ້ ຈະມີໃຈສາມາດລົ້ມສະຖາບັນພະມະຫາກະສັດຂອງຊາດ, ລົ້ມລາຊະວົງລ້ານຊ້າງຫົງຂາວ. ເຫດຜົນຄື ເຂົາເປັນພີ່ເປັນນ້ອງກັນ, ເຂົາເອົາກັນໄວ້ໃນຍາມເກີດໄພ ຍາມຂັດສົນ, ເຊັ່ນໃນຍາມເຊື້ອເຈົ້າຜູ້ນີ້ຖືກຄຸກໃນປີ 1960 ຢູ່ຄອກມ້າ ພີ່ນ້ອງ, ເຂົາເອົາກັນໄວ້, ເຊື້ອເຈົ້າເຂົາເອົາກັນໄວ້ ພີ່ນ້ອງ. ເຊື້ອເຈົ້ານີ້ນັກການເມືອງ ກໍບໍ່ແຕກຕ່າງຫຍັງຈາກທະຫານເວເຕີຣັນອາເມລິກາ ພີ່ນ້ອງ, ໄປ field application ໄດ້ 10 point ໂລດ. ເຊື້ອເຈົ້າຄືກັນ, ລາວເຮົາໃຫ້ການນັບຖືເດ້ ເປັນເຊື້ອເຈົ້າ ໄປຫຼິ້ນການເມືອງ ແຮ່ງຄົນມີນັບຖືຂຶ້ນ. ຄວາມເປັນເຊື້ອເຈົ້າໝາຍເຖິງເປັນຜຸຍ ເປັນເຊື້ອເພີງ ທຳໃຫ້ຊີວິດການເມືອງຈະລຸງໂລດກ້າວໜ້າຂຶ້ນ ພີ່ນ້ອງ. ສະເດັດນັ້ນເວົ້າແນວນີ້ ສະເດັດນີ້ເວົ້າແນວນີ້ ເພິ່ນເປັນເຊື້ອເຈົ້າເດ້ ພີ່ນ້ອງ. ເພິ່ນວ່າຄວາຍຫົກຂາ ເຮົາກໍວ່າ yes ທຸພໍ່ ທຸອ້າຍ ຄວາຍຫົກຂາ. ເຊື່ອໃນການຜູ້ນຳຂອງເພິ່ນ, ບໍ່ຄິດບໍ່ຝັນເລີຍວ່າຜູ້ກ່ຽວນັ້ນຈະເປັນໝາ. ອັນນີ້ເປັນໜ້າກາກທີໜຶ່ງ ພີ່ນ້ອງ. ໜ້າກາກທີສອງ ຜູ້ກ່ຽວເປັນເຖິງປະທານ ຫຼືວ່າຜູ້ຕາງໜ້າແນວລາວຮັກຊາດ ພີ່ນ້ອງ. ມັນບໍ່ແມ່ນທຳມະດາ ພີ່ນ້ອງ. ອົງການຈັດຕັ້ງແນວລາວຮັກຊາດ ລາວເປັນລາວ ລາວອິດສະຫຼະ ແຕ່ໃດແຕ່ໃດມາ ປະຊາຊົນລາວໃຫ້ຄວາມສຳຄັນ. ນັ້ນຄືເປັນອົງການຈັດຕັ້ງຂອງຄົນຮັກຊາດ ພວກຫົວຊາດນິຍົມ ນັກປັນຍາຊົນ ພວກທີ່ຈະຫຼຸດຜ່ອນທັບມ້າງອິດທິພົນຂອງພວກຕາເວັນຕົກ ອອກຈາກປະເທດລາວ ຫຼືວ່າອອກຈາກອິນໂດຈີນໄດ້ ພີ່ນ້ອງ. ບົວລາ ເປັນການຈັດຕັ້ງທີ່ດີ. ອົງການແນວລາວຮັກຊາດ ເປັນການຈັດຕັ້ງທີ່ດີ. ຄົນທີ່ວ່າຈະຂຶ້ນມາເປັນປະທານ ຫຼືວ່າຜູ້ຕາງໜ້າແນວລາວຮັກຊາດ ມັນບໍ່ແມ່ນເປັນຄົນທຳມະດາ ພີ່ນ້ອງ. ຈະຕ້ອງເປັນຄົນມີສິນທຳຕາມເຮົາຄິດ ມີຄວາມຮູ້ຫຼັກແຫຼມ ມີສາຍໃຈຮັກຊາດ ຈະບໍ່ທຳໃນສິ່ງທີ່ບໍ່ສົມຄວນທຳ. ດັ່ງນັ້ນແລ້ວ ປະຊາຊົນໃນເຂດປົດປ່ອຍ ປະຊາຊົນໃນເຂດວຽງຈັນຈຶ່ງຝາກພັນທະ ຝາກອະນາຄົດຂອງປະເທດຊາດໃຫ້ແກ່ປະທານປະເທດ ປະທານຂອງພັກແນວລາວຮັກຊາດ ເຊື່ອຖືຫຼາຍ ພີ່ນ້ອງ. ອັນນີ້ເປັນໜ້າກາກທີສອງ ໜ້າກາກທີສອງ ພີ່ນ້ອງ. ໜ້າກາກທີສາມ ຜູ້ກ່ຽວເປັນປະທານຄະນະມົນຕີປະສົມການເມືອງແຫ່ງຊາດ ໄດ້ຖືກວາງໄວ້ໃຈຈາກ ວາງພະໄທຈາກພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ໃຫ້ເປັນປະທານອົງຄະນະມົນຕີປະສົມການເມືອງຂອງຊາດ ເປັນຮົ່ມໂພຮົ່ມໃຍ ເປັນທີ່ເພິ່ງຂອງຄົນໃນຊາດ ສ້າງຄວາມຖືກຕ້ອງປອງດອງຊາດ ຍຸຕິການຂ້າຟັນລັນແທງກັນ ເຂົ້າມາສ້າງສາພັດທະນາປະເທດຊາດ. ອັນນີ້ກໍເປັນໜ້າກາກທີສາມ ພີ່ນ້ອງ ໜ້າກາກທີສາມ. ແຕ່ລະໜ້າກາກມີແຕ່ຄວາມສວຍງາມເບິດ ພີ່ນ້ອງ ຄວາມສວຍງາມເບິດ. ບັດນີ້ເຮົາມາອ່ານໜ້າກາກທີສີ່ ພີ່ນ້ອງ. ໃນຄາວນັ້ນ ຄົນຈະຮຽນຈົບມາແຕ່ເມືອງຝຣັ່ງບໍ່ແມ່ນທຳມະດາ ພີ່ນ້ອງ. ຜູ້ກ່ຽວເປັນຄົນຮຽນຈົບມາຈາກເມືອງຝຣັ່ງ ວິສະວະຍາກອນມາຈາກເມືອງຝຣັ່ງ ພີ່ນ້ອງ. ຖ້າເປັນຄົນໂຮຮຽນຈົບມາຈາກເມືອງຝຣັ່ງ ເຮົາຕ້ອງສັນນິຖານເຊື່ອຖືວ່າ ຜູ້ກ່ຽວນີ້ຈະມີສາຍຕາໄກໃຫ້ແກ່ຊາດ. ຜູ້ກ່ຽວຈະສາມາດຊອກທາງອອກໃຫ້ແກ່ຊາດ. ຜູ້ກ່ຽວຈະສາມາດໄກ່ເກ່ຍສະຖານະການຈາກຮ້າຍແຮງ ຈາກເສຍຫາຍຫຼາຍ ເຮັດໃຫ້ເສຍຫາຍໜ້ອຍ. ເຈົ້າປັນຍາ ຜູ້ສະຫຼາດສ່ອງໃສ ຂອງເບັ້ງຂອງເມືອງລາວ ແມ່ນຜູ້ດຽວເດ້ ແມ່ນຜູ້ກ່ຽວນີ້. ຈົນແມ່ໝູ່ຂ້າພະເຈົ້າຢາກໄປຕ້ອນຮັບເພິ່ນຢູ່ສະໜາມບິນວຽງຈັນ ຈົນບໍ່ໄດ້ຍ່ຽວ ພີ່ນ້ອງ. ເກືອບຍ່ຽວແຕ່ຊີ້ນ ຢາກເຫັນໜ້າເພິ່ນ ຍ້ອນຊື່ສຽງເພິ່ນ ພີ່ນ້ອງ. ອັນນີ້ກໍເປັນໜ້າທີສີ່ ກໍເປັນໜ້າສວຍງາມອີກ ພີ່ນ້ອງ ໜ້າສວຍງາມອີກໜ້າໜຶ່ງ. ໜ້າທີຫ້າບັດນີ້ ໜ້າທີຫ້ານີ້ເປັນນັກປະຕິວັດ ພີ່ນ້ອງ ນັກຕໍ່ສູ້ດີ້ນລົນ ຖືກຝຣັ່ງຍິງຢູ່ທ່າແຂກ 1946 ລາວໂຮມລາວສີ່ເທື່ອຫ້າເທື່ອບໍ່ແລ້ວ ຍ້ອນປະຕິວັດ. ເຮົາບໍ່ຮູ້ວ່າເພິ່ນຊິເປັນນັກປະຕິວັດຄືຄົນອື່ນ ແຕ່ກ່ອນເພິ່ນເປັນນັກປະຕິວັດ ພີ່ນ້ອງ. ເພິ່ນຕ້ອງມີອຸດົມການ ເພິ່ນຕ້ອງມີຄວາມໃນໃຈ ເພິ່ນຕ້ອງມີເປົ້າໝາຍ ຕໍ່ສູ້ດີ້ນລົນ ຕ້ອງເຊື່ອຖືເພິ່ນ ລົ້ມລຸກຄຸກຄານ ບໍ່ຍອມ ບໍ່ຍອມປະຍອມວາງ ພີ່ນ້ອງ. ຈິດໃຈຕໍ່ສູ້ ເໝືອນວ່າຜູ້ກ່ຽວນີ້ເປັນລູກຫຼານຂຸນບໍລົມແທ້ໆ ເປັນຄົນຮັກຊາດແທ້ໆ. ບໍ່ມີນັກການເມືອງຜູ້ໃດ ບໍ່ມີຫ້ອງການສອງຜູ້ໃດ ບໍ່ມີເຊື້ອພະວົງຜູ້ໃດວ່າ ຄິດວ່າຜູ້ກ່ຽວຈະເປັນໝາກິນຄວາມຄິດ ຂາຍຊາດ ຂາຍແຜ່ນດິນໃຫ້ແກ້ວ ພີ່ນ້ອງ. ບໍ່ມີໃຜຄິດນອນ. ອັນນີ້ໜ້າທີຫ້າ ພີ່ນ້ອງ ກໍເປັນໜ້າສວຍງາມອີກ. ມີແຕ່ໜ້າງາມໆ ພີ່ນ້ອງ. ຄືເຫັນຜູ້ສາວເດ້ ເບິ່ງທາງຂ້າງນີ້ແກ້ມແດງຕ້ອງ ເບິ່ງທາງທ້າຍ ໂອ້ຍ ເຊັກຊີງາມແທ້ໆ ເບິ່ງທາງເອິກກໍນົມບັກໃຫຍ່. ເປັນນັກການເມືອງທີ່ມີສະເໜ່ ມີຄວາມງົດງາມ ໜ້າຈັບມົກຈັບໃຈ ພີ່ນ້ອງ. ໜ້າທີຫົກ ບັດນີ້ ໜ້າພະພົມທີຫົກ ຜູ້ກ່ຽວແມ່ນມາຈາກຄອບຄົວຕະກຸນຫຼິ້ນການເມືອງ. ອ້າຍກໍເປັນເພັດຊະລາດ ອ້າຍຜູ້ໜຶ່ງກໍເປັນນາຍົກ ພີ່ນ້ອງ. ຕະກຸນການເມືອງເດ້ ເປັນເຊື້ອພະວົງ ເປັນຕະກຸນການເມືອງມາບວກເຂົ້າກັນ ພີ່ນ້ອງ. ຂຶ້ນໃຫຍ່ ປານແກງໜໍ່ໄມ້ໃສ່ຜັກຂາພີ່ນ້ອງ ຫອມບັກໃຫຍ່ ຂຶ້ນໃຫຍ່ພີ່ນ້ອງ. ໜ້າໜຶ່ງ ໜ້າສອງ ໜ້າສາມ ໜ້າສີ່ ໜ້າຫ້າ ໜ້າຫົກ ມາບວກເຂົ້າກັນພີ່ນ້ອງ ທຳໃຫ້ຜູ້ກ່ຽວເປັນນັກການເມືອງທີ່ມີຄວາມສວຍສົດງົດງາມເຊັກຊີ ສາມາດຫຼໍ່ລວງຂ້າຄົນໃນຊາດໃຫ້ຕາຍໃຈໄດ້. ເຂົ້າມາເຈລະຈາ ເຂົ້າມາເປັນຫົວໜ້າຄະນະມົນຕີປະສົມການເມືອງ ມາຕໍ່ລອງແນວນັ້ນແນວນີ້ພີ່ນ້ອງ ເປັນນົກຕໍ່ໃຫ້ແນວລາວ ໃຫ້ໄກສອນ ແລະ ໃຫ້ຫວຽດ ຖືກຫວຽດໃຊ້ແຜນງານ. ໝາຍຄວາມວ່າ ແຜນການລົ້ມຊາດໃນເມືອງລາວ 65 ຫາ 77% ແມ່ນເກີດຈາກນ້ຳມືຂອງບັກຂວາງນີ້ ບັກດຽວນີ້ພີ່ນ້ອງ ໂຕສຳຄັນມັນ ບັກຂວາງບັກດຽວນີ້ ໂຕສຳຄັນມັນພີ່ນ້ອງ. ດັ່ງນັ້ນແລ້ວ ຄົນລາວເຮົາ ຜູ້ບໍ່ໄດ້ໂຕນເຂົ້າປ່າກໍພໍຮ້ອງພໍໄຫ້ ຜູ້ບໍ່ໄດ້ໄປໂລກສັງຄົມນິຍົມກໍພໍຮ້ອງພໍໄຫ້ ຜູ້ບໍ່ໄດ້ໄປຫວຽດນາມກໍພໍຮ້ອງພໍໄຫ້ ຜູ້ບໍ່ໄດ້ເປັນແມມເບີຂອງ 21 ອົງການກໍພໍຮ້ອງພໍໄຫ້ ລຸກຮືຂຶ້ນປະທ້ວງ. ປະເທດຊາດທີ່ສຸດສົງຄາມແລ້ວ ນ້ຳເຕົ້າແກ້ວມາແລ້ວ ມາຫົດສົງແລ້ວ ຄຳຫຼ້ານ້ອງແກ້ວວ່າ ນ້ຳເຕົ້າແກ້ວອອກມາແລ້ວ ສັນຕິພາບກໍມາແລ້ວ ສັນມັນມາແລ້ວ. ພາກັນປົດອາວຸດພີ່ນ້ອງ ຄືພວກທ່ານເຫັນໃນວິດີໂອຕິ ປົດອາວຸດຈັບມືກັນແນວລາວອີກ ບ້ານເມືອງສົງຄາມຊິແລ້ວນະ. ທຳມະດາພວກເຮົານີ້ມີກຳລັງຫຼາຍກວ່າມັນພີ່ນ້ອງ ອາເມລິກາຊ່ອຍອາວຸດສະໜັບສະໜູນກໍຫຼາຍກວ່າມັນພີ່ນ້ອງ ເຮົາໄດ້ປຽບໝົດຄູ່ຢ່າງ. ແຕ່ບັດລົບແລ້ວເຮົາບໍ່ສູ້ມັນ ທັງສົງຄາມຮ້ອນ ທັງສົງຄາມຈິດຕະສາດ ເຮົາບໍ່ສູ້ມັນພີ່ນ້ອງ ເຮົາບໍ່ສູ້ມັນ. ຫຼາຍຢ່າງທີ່ວ່າເຮົາຕາຍຍ້ອນຄວາມອ່ອນແອຂອງພວກເຮົາ. ຖ້າວ່າໃຫ້ຂ້າພະເຈົ້າຂຽນນິພົນເອກ ຂຽນໃໝ່ລຽບລຽງໃໝ່ນີ້ ສາມາດເປັນປຶ້ມຫົວໜຶ່ງໄດ້ພີ່ນ້ອງ. ເຖິງວ່າບໍ່ບໍລິບູນ ກໍສາມາດເຫັນຂາເຫັນແຂນໄດ້ວ່າ ເຮົາເສຍສົງຄາມໃຫ້ພວກແນວລາວນີ້ໄດ້ວິທີໃດພີ່ນ້ອງ. ໜ້າໜຶ່ງ ໜ້າສອງ ໜ້າສາມ ໜ້າສີ່ ໜ້າຫ້າ ໜ້າຫົກ ພະພົມຫົກໜ້າ ເບິ່ງໜ້າໃດກໍງາມໝົດ ທຳໃຫ້ລາວນີ້ຕາຍໃຈ. ບັກປະຕິການພໍ່ບ້ານແຟໄຟ ມຶງບໍ່ມັກຢູ່ເມືອງລາວ ມຶງໜີ. ບັກປະຕິການທະຫານ ໃຫ້ມຶງໂຕນໜີ ພວກບໍ່ມັກສັນຕິພາບໂຕນໜີ. ພວກໂຕນໜີມັນຖືວ່າເປັນພວກຂາຍຊາດໝົດພີ່ນ້ອງ. 75 ນະ ຂ້າພະເຈົ້າເວົ້າ ອັນນີ້ແມ່ນມູດຂອງຊາດລາວ 75 76 ນະ ສະໄໝແຮງໄຟປະຕິວັດ ພວມເປັນຂີ້ຂຶ້ນສະໝອງພີ່ນ້ອງ. ໜ້າທີເຈັດເຮົາບໍ່ຮູ້ພີ່ນ້ອງ. ອັນນີ້ເປັນຄຳປິດສະໜາ ເປັນປັດໂຊພີ່ນ້ອງ. ໜ້າທີເຈັດນີ້ ສຸພານຸວົງ ເປັນຄົນທີ່ວ່າຂ້າຄົນຢ່າງເລືອດເຢັນພີ່ນ້ອງ ແຕ່ຕົ້ນຈົນຈົບພີ່ນ້ອງ. ຫຼອກຂ້າລາຊະການ ທະຫານ ຕຳຫຼວດ ຫຼອກເຊື້ອພະວົງ ຫຼອກຄົນໃນຊາດໄປຂ້າແບບເຢັນຊາພີ່ນ້ອງ. ແລະກໍຈິດໃຈໂຫດຫ້ຽມ ແມ່ນເກີດຈາກນ້ຳມືຂອງຜູ້ກ່ຽວພີ່ນ້ອງ ແຕ່ຕົ້ນຈົນຈົບພີ່ນ້ອງ. ຫຼາຍທ່ານທີ່ຊິບໍ່ເຂົ້າໃຈ ຫຼືວ່າອາດຊິບໍ່ເຫັນດີກັບຂ້າພະເຈົ້າ, ແຕ່ມີສິ່ງໜຶ່ງທີ່ວ່າຂ້າພະເຈົ້າຈະເຕືອນພວກທ່ານ. ສຸພານຸວົງເປັນຄົນມັກໃຫຍ່ໃຝ່ສູງພີ່ນ້ອງ. ນອກຈາກຈະເປັນຄົນຍົດໃຫຍ່ໃຝ່ສູງແລ້ວ, ເປັນຄົນອວດອົງທະນົງໂຕ arrogant arrogant ພີ່ນ້ອງ. ບໍ່ຟັງຄວາມຄົນອື່ນວ່າໂຕເອງນີ້ມີການສຶກສາສູງ, ໂຕເອງເຮັດຖືກ, ຄົນອື່ນເຮັດບໍ່ຖືກພີ່ນ້ອງ. ສິ່ງທີ່ໂຕເຮັດນີ້ຄືຖືກ, ຄືຄົນຮັກຊາດ. ບໍ່ຟັງໃຜ, ບໍ່ຟັງການປຶກສາຂອງໃຜ, ເຈົ້າຕ້ອງໄປໃນແບບສະບັບຂອງຂ້ອຍ. ອັນນີ້ຄືຈຸດມໍລະນະຂອງສຸພານຸວົງພີ່ນ້ອງ. ດັ່ງນັ້ນແຫຼະ ສຸພານຸວົງຈຶ່ງມອງເຫັນພວກຝ່າຍຂວານີ້ເປັນສັດຕູໂດຍຕະຫຼອດ, ທີ່ວ່າຄົນທັງລອບຂ້າງຄືໄກສອນ, ຜູ້ທີ່ວ່າໃຊ້ສິດທິການເມືອງຄືກູໄຫ້ ໄຕ່ເຕົ້າຂຶ້ນໄປ ບີບເຈົ້າເຂົ້າ, ໃສ່ເຈົ້າ ບີບເຈົ້າເຂົ້າ, ໃສ່ເຈົ້າ ບີບເຈົ້າເຂົ້າ. ເບິ່ງກາຍພີ່ນ້ອງ, ເບິ່ງກາຍນາຍົກຄົນໂປດ. ຍ້ອນຜູ້ກ່ຽວຖືວ່າຜູ້ກ່ຽວເປັນເທວະດາພີ່ນ້ອງ. ບົດຮຽນທີ່ເຮົາຮຽນນຳກັນແດ່ພີ່ນ້ອງ. ອັນນີ້ລະຄືຫຼັກການເສຍສົງຄາມຈິດຕະສາດໃຫ້ພວກແນວລາວຮັກຊາດ. ມັນເປັນຜົນສະທ້ອນເຖິງເຮັດໃຫ້ການທະຫານ ການເມືອງໃນຊາດຂອງເຮົາອ່ອນແອພີ່ນ້ອງ. ສົງຄາມຈິດຕະສາດນີ້ບໍ່ໄດ້ເບິດໃນ 1975 ພີ່ນ້ອງ. ສົງຄາມຈິດຕະສາດນີ້ ຍັງໄດ້ມາໃນຮູບແບບໃໝ່ອີກ ໃນສະຕະວັດທີ 21 ຄືພວກເຮົາກຳລັງປະເຊີນໜ້າປັດຈຸບັນນີ້ ມາໃນແບບນັກຮ້ອງ ສົ່ງມາທີ່ເມືອງລາວ, ມາໃນແບບກອງທັບທຳມະ ສົ່ງມາທີ່ເມືອງລາວ, ມາໃນແບບ Freedom of Information ຈາກທີວີໂທລະພາບ, ຈາກໂຣກູ ໂທລະພາບແຫ່ງຊາດ, ການປ່າວຂ່າວ, ການສາຍພາບພະຍົນຕ່າງໆຈາກເມືອງລາວ ພີ່ນ້ອງ ມາລ້າງສະໝອງພວກເຮົາ. ບໍ່ພຽງແຕ່ການລ້າງສະໝອງ, ລ້າງສະໝອງທາງດ້ານການເມືອງ, ເອົາການບັນເທີງມາໃຫ້ເຈົ້າອີກ, ເອົາຜູ້ສາວເຕັ້ນລຳມາໃຫ້ເຈົ້າເບິ່ງ, ຫໍ່ແນວ ຂາຂາວ ນົມຄືບວບເຟືອນຢູ່ຍຸບໆຢູ່. ເຖົ້າລາວນອກເຫັນ, ເຖົ້າຜູ້ບ່າວລາວອອກເຫັນ, ເຖົ້າຜູ້ເຖົ້າຫົວງູຊິຕາຍເດ້ ຢາກເມືອເມືອງລາວ, ເຕັ້ນຂຶ້ນອັນນ່າໂຊຟາ ຢາກເມືອເມືອງລາວແຮງ, ລືມເບິດຄວາມເຈັບປວດ, ລືມເບິດຄວາມເປັນຊາດ. ແມ່ນຄວາມ ອັນນີ້ກໍແມ່ນສົງຄາມຈິດຕະສາດໜຶ່ງ. ເຮົາກຳລັງເສຍສົງຄາມຈິດຕະສາດ ພີ່ນ້ອງ ໃຫ້ແກ່ແນວລາວຮັກຊາດ. ເປັນຫຍັງມັນຈະເປັນໄປໄດ້ ພີ່ນ້ອງ? ເພາະວ່າໃນໂລກເສລີປະຊາທິປະໄຕ ເຂົາໃຫ້ເຈົ້າມີສິດທິເສລີພາບໃນທາງເລືອກ. ເຈົ້າຢາກເບິ່ງລາວໂອເວີຊີທີວີກໍໄດ້, ເຈົ້າຢາກເບິ່ງ National Television ກໍໄດ້, ແຕ່ດີຫຼືຊົ່ວໃຫ້ເຈົ້າຕັດສິນໃຈເອົາ, ໃຫ້ເຈົ້າເລືອກເອົາ ພີ່ນ້ອງ. Freedom of choice ໃຫ້ເຈົ້າເລືອກເອົາ, ເຂົາໃຫ້ເຈົ້າເບິ່ງນີ້ ພີ່ນ້ອງ. ຖ້າຫາກລັດນັ້ນກໍແມ່ນລາວລິງແລ່ນວັດ, ຕໍ່ໄປລັດເທັກຊັສກໍເປັນລາວລິງແລ່ນ, ເຈົ້າໜ້າທີ່ວິສຄອນຊິນກໍແມ່ນລາວລິງແລ່ນ, ແດງໄປເບິດ. ອັນນີ້ກໍບໍ່ແຕກຕ່າງຈາກເຮົາເສຍທີ່ໝັ້ນໃນເມືອງລາວ. ເຈົ້າໜ້າກໍວ່າແຂວງອັດຕະປືແຕກ, ເຈົ້າໜ້າກໍສາລະວັນແຕກ, ເຈົ້າໜ້າກໍວ່າປາກຊ່ອງແຕກ, ຍັກເຂົ້າມາ ຍັກເຂົ້າມາ ພີ່ນ້ອງ. ເຫດຜົນນີ້ເພາະວ່າພວກເຮົາບໍ່ມີລັດຖະບານ, ບໍ່ມີການຈັດຕັ້ງຢ່າງເຂັ້ມແຂງ, ແມ່ນ ບໍ່ມີກົມປະສານງານ, ກົມປ່າວຂ່າວ, ການສຶກສາສາທາລະນະຊົນຢ່າງເຂັ້ມແຂງທຸກໆລະດັບ ພີ່ນ້ອງ. ເປັນວ່າຂ້າພະເຈົ້າກໍເວົ້າສົມຄວນເນາະ. ຮອບສອງຂ້າພະເຈົ້າຈຶ່ງຈະມາເວົ້າຕໍ່ທ່ານ Freedom Man. ຕົງປະເດັນ. ຖ້າຫາກວ່າການວິເຄາະວິໄຈຂອງຂ້າພະເຈົ້າຫາກຜິດພາດ ກໍຕ້ອງຂໍອະໄພ. ຖ້າຫາກວ່າທ່ານຜູ້ໃດມີແນວຄິດທີ່ດີເພີ່ມເຕີມ, ຕ້ອງການຢາກໃຫ້ການວິເຄາະວິໄຈຂອງຂ້າພະເຈົ້ານີ້ ເປັນການວິເຄາະວິໄຈທີ່ວ່າສົມບູນແບບ ຫຼືເກືອບສົມບູນແບບ ກໍຂໍເຊີນນະໃນທີ່ນີ້ດ້ວຍ ພີ່ນ້ອງ. ຂໍຂອບໃຈຫຼາຍ, ຂໍມອບໝາຍໃຫ້ທ່ານແອດມິນ.